ບຸນພະເວດ ວັດພະເຈົ້າໃຫຍ່ໄຊທານີ ສິລິມົງຄຸນ ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ປີ 2026 ຫຼື ພ.ສ. 2568 ຈັດຂຶ້ນເປັນເວລາ 3 ວັນ ລະຫວ່າງວັນທີ 3 ຫາ 5 ເມສາ, ນັບໄດ້ວ່າເປັນໄລຍະທ້າຍໃນການຈັດງານບຸນພະເວດຂອງບັນດາວັດຕ່າງໆ, ເຊິ່ງບຸນພະເວດ ຫຼື ບຸນມະຫາຊາດ ແມ່ນເປັນຮີດຄອງປະເພນີທີ່ສຳຄັນຂອງລາວ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ. ໃນຮີດ 12 ຄອງ 14 ຊາວບ້ານຮ່ວມກັນສວດມົນທັງ 13 ບົດຂອງມະຫາເວດສັນຕະລະຊາດ ຫຼື ຊີວິດສຸດທ້າຍຂອງພະພຸດທະເຈົ້າ ກ່ອນຈະຊົງປະສູດພາຍໃນມື້ດຽວ. ສິ່ງນີ້ເຮັດເພື່ອລະນຶກເຖິງການກະທຳອັນຍິ່ງໃຫຍ່ຂອງພະເວດສັນຕະລະທີ່ສຳຄັນໃນງານບຸນພະເວດຂອງແຕ່ລະວັດທີ່ຍັງຄົງສືບທອດ ແລະ ໄດ້ນຳພາປະຕິບັດກັນມາ, ກໍຄືການອັນເຊີນ ແລະ ແຫ່ພະເວດເຂົ້າເມືອງ, ເຊິ່ງເປັນພິທີໜຶ່ງທີ່ສ້າງຄວາມເບີກບານມ່ວນຊື່ນ. ບຸນພະເວດ ວັດໜອງພະຍາ ວັດພະເຈົ້າໃຫຍ່ໄຊທານີ ປີຄຣິສຕະສັກກະລາດ 2026 ນີ້ ວັດໜອງພະຍາຂອງພວກເຮົາກະໄດ້ທຳພິທີອັນເຊີນພະເວດຕາມຮີດຄອງປະເພນີ ກະຄືເລື່ອງເລົ່າໃນສະໄໝຄັ້ງພະພຸດທະການ ທີ່ພະເວດໄດ້ມີຄວາມນ້ອຍໃຈໃຫ້ທາງບິດາມານດາ ແລະກະໄດ້ໜີເຂົ້າໄປຢູ່ປ່າຫິມະພານ. ດັ່ງນັ້ນ ຜູ້ເປັນພໍ່ເປັນແມ່ກະໄດ້ອ້ອນວອນ ກະໄດ້ໄປອັນເຊີນຫຼາຍຕໍ່ຫຼາຍຄັ້ງ ກະທັ່ງຈົນພະເວດໄດ້ຕົກລົງປົງໃຈ ໄດ້ກັບເຂົ້າຄືນສູ່ເມືອງ. ກະຢ່າງທີ່ອາດຕະມາພາບໄດ້ນຳພາອອກຕົນຍາດໂຍມພຸດທະສາສະນິກະຊົນ ໄດ້ຈັດບຸນພະເວດຂຶ້ນທີ່ວັດໜອງພະຍາ ກະຄືວັດພະເຈົ້າໃຫຍ່ໄຊທານີ ກະເພື່ອສືບທອດຮີດຄອງປະເພນີອັນດີງາມຂອງຊາດລາວ, ໂດຍສະເພາະກະຄືພຸດທະສາສະໜາວັດວາອາຮາມຂອງພວກເຮົາ. ດັ່ງນັ້ນ ການອັນເຊີນພະເວດໃນເບື້ອງຕົ້ນກະແມ່ນມີຕຳນານ ກະຄືມີເລື່ອງເລົ່າ ກະຄືພວກເຮົາໄດ້ກ່າວເຖິງຈຸດປະສົງ ກະເພື່ອວ່າໃຫ້ຮູ້ວ່າພະເວດເປັນຜູ້ທີ່ເສຍສະຫຼະໃຫ້ທານ ແມ້ແຕ່ກະທັ່ງຊ້າງເຜືອກ ຊ້າງຄູ່ບ້ານຄູ່ເມືອງ, ແຕ່ພະເວດຜູ້ທີ່ມີເມດຕາກະໄດ້ເສຍສະຫຼະໃຫ້ຈົນໝົດເນາະ. ຖ້າຜູ້ໃດມາຂໍ ເພິ່ນກະຈະເອົາໃຫ້ໝົດ. ແມ້ແຕ່ລູກຊາຍກັນຫາສາລີ ຖ້າມີຜູ້ໃດມາຂໍ ພະເວດກະສະຫຼະໃຫ້. ແມ້ແຕ່ກະທັ່ງເມຍສຸດແຫວງຫວນມາຂໍ ພະເວດກະໄດ້ສະຫຼະໃຫ້. ດັ່ງນັ້ນ ໃນຈິດໃຈຂອງພະເວດເປັນຜູ້ທີ່ເສຍສະຫຼະ ແມ້ແຕ່ກະທັ່ງຂອງທີ່ຮັກຂອງທີ່ຫວງກະສະຫຼະໃຫ້. ດັ່ງນັ້ນ ມັນສະແດງເຖິງວ່າເປັນຜູ້ທີ່ຍິ່ງໃຫຍ່ໃນການໃຫ້, ຍິ່ງໃຫຍ່ໃນຄວາມເມດຕາ. ດັ່ງນັ້ນ ອັນນີ້ມັນເປັນເລື່ອງເລົ່າໃນການແຫ່ພະເວດເນາະ. ຢາກໃຫ້ທ່ານອອກຕົນຍາດໂຍມພຸດທະສາສະນິກະຊົນໄດ້ເຂົ້າໃຈເຖິງເລື່ອງເລົ່າຂອງການໄປເຊີນພະເວດເນາະ. ອັນນີ້ກະຖືວ່າເປັນເລື່ອງເລົ່າຂອງການເຊີນພະເວດເນາະ. ດັ່ງນັ້ນ ການທີ່ມາຮ່ວມບຸນພະເວດ, ບຸນພະເວດເປັນບຸນໜຶ່ງ ເປັນບຸນທີ່ຮີດຄອງປະເພນີກະວ່າແມ່ນເນາະ, ຢູ່ໃນຮີດຄອງປະເພນີ. ບາດນີ້ຜູ້ໃດມາຮ່ວມບຸນພະເວດຈະມີຜະລະອານິສົງເນາະ ໃນອອກຕົນທີ່ມາຮ່ວມບຸນເນາະ. ບຸນພະເວດສະແດງເຖິງຄວາມໃຫ້ ຄວາມເສຍສະຫຼະອັນຍິ່ງໃຫຍ່ເນາະ. ອານິສົງອັນທີສອງ ຈະເປັນຜູ້ທີ່ມີປັນຍາ, ມີປັນຍາເພາະໄດ້ຟັງທຳ, ເພາະໄດ້ຟັງເທດ ຈາກການເທດພະເວດ, ໂດຍສະເພາະໄດ້ຮູ້ເຖິງພະພຸດທະເຈົ້າທີ່ຈະຕັດສະຮູ້ເປັນຊາດ 10 ຊາດສຸດທ້າຍ, ໃຫ້ເຮົາຮູ້ວ່າພະພຸດທະອົງນີ້ໄດ້ເສຍສະຫຼະທານອີ່ຫຍັງໄປແດ່ເນາະ. ດັ່ງນັ້ນ ບຸນພະເວດ ໃນພະສົງອົງຄະເຈົ້າເອົາມາເທດກັນ ກໍຄືພະເຈົ້າ 10 ຊາດສຸດທ້າຍ. ດັ່ງນັ້ນ ອານິສົງອັນທີສາມ ກໍແມ່ນເຮັດໃຫ້ພວກເຮົາຢູ່ດີມີຄວາມສຸກ, ຢູ່ດີມີແຮງ, ຈະເລີນໂດຍໂພຄະຊັບ. ອານິສົງອັນທີສີ່ ກໍຈະເຮັດໃຫ້ເຮົາໄດ້ພົບພະອະລິຍະເມດໄຕເນາະ, ພະອະລິຍະເມດໄຕ ແລະ ຈະເຮັດໃຫ້ເຮົາເປັນຄົນທີ່ມີສະຕິ ມີປັນຍາ. ສຸດທ້າຍນີ້ ອາດຕະມາພາບ ພະອາຈານ ປອ ມະຫາໂສພາ ຈຶ່ງອຳນວຍອວຍພອນໃຫ້ອອກຕົນຍາດໂຍມ ສາທຸຊົນ ສາສະນິກະຊົນ ຈົ່ງມີຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກ, ຫາຍໂລກຫາຍໄພ, ຫາຍພະຍາດໂລຄາ, ສຸກກາຍສຸກໃຈດ້ວຍເທີ້ນ. ຈະເລີນພອນ, ນະມັດສະການ. ງານສືບສານປະເພນີບຸນພະເວດ ເປັນເທດມະຫາຊາດ ປະຈຳປີ ຄ.ສ. 2026 ທີ່ວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນ ປີນີ້ ກໍນັບໄດ້ວ່າເປັນອີກປີໜຶ່ງທີ່ມີບັນຍາກາດຄຶກຄື້ນມ່ວນຊື່ນ ແລະ ເຕັມໄປດ້ວຍຄວາມເຫຼື້ອມໃສສັດທາໃນພະພຸດທະສາສະໜາ, ລວມໄປເຖິງຄວາມສາມັກຄີຂອງປະຊາຊົນຊາວພຸດ ກໍຄືຊາວບ້ານໜອງພະຍາ ທີ່ເດີນທາງມາຮ່ວມພິທີກຳຕ່າງໆຢ່າງຄຶກຄື້ນ, ບໍ່ວ່າຈະເປັນເຕົ້າໂຮມພະສົງ ແລະ ຊາວພຸດ ເຮັດພິທີອັນເຊີນ ພ້ອມທັງແຫ່ພະເວດເຂົ້າເມືອງ, ຟັງເທດມະຫາຊາດ, ແຫ່ເຂົ້າພັນກ້ອນ, ແຫ່ກັນສົມໂພດສາມັກຄີ, ພິທີໃສ່ບາດແດ່ພະສົງ, ຍົກຍອດສໍຟ້າໃສ່ອາຄານຫ້ອງການ ອພສ ເມືອງໄຊທານີຫຼັງໃໝ່ ແລະ ຄົບງັນຕາມປະເພນີ, ຍັງມີບັນຍາກາດຄຶກຄື້ນມ່ວນຊື່ນຕະຫຼອດ 3 ວັນ. ສະບາຍດີເນາະ, ຂ້າພະເຈົ້າຊື່ ຄຳສະໄໝ ອິນທະວິຈິດ ເລຂາພັກບ້ານໜອງພະຍາ. ຢາກຂໍປະຊາສຳພັນ ແລະ ຢາກຂໍແຈ້ງຂ່າວເຖິງພໍ່ແມ່ພີ່ນ້ອງໃຫ້ຊາບໂດຍຕຣົງກັນວ່າເນາະ, ສະເພາະບ້ານໜອງພະຍາຂອງພວກເຮົາເປັນບ້ານໜຶ່ງທີ່ຂຶ້ນກັບເມືອງໄຊທານີ ເຊິ່ງມີພົນລະເມືອງທີ່ຫຼວງຫຼາຍເນາະ. ຈັ່ງຊັ້ນ ສະເພາະມື້ນີ້ພວກເຮົາໄດ້ມາເຕົ້າໂຮມກັນຢູ່ທີ່ນີ້ ໃນວັນທີ 3 ທີ 4 ແລ້ວກໍມື້ຮືນ ມື້ອື່ນ ແລະ ເປັນມື້ຕັກບາດເນາະ ເພື່ອເຮັດບຸນພະເວດ ເຊິ່ງພວກເຮົາໄດ້ປະຕິບັດກັນມາທຸກໆປີເນາະ ຂອງຊ່ວງເດືອນ 4 ເນາະ. ແຕ່ວ່າປີນີ້ຕິດຂັດໜ້ອຍໜຶ່ງ ເພາະວ່າພວກເຮົາໄດ້ເຮັດນຳຫຼັງລ່າສຸດ ຖືວ່າວັດພະເຈົ້າໃຫຍ່ໄຊທານີ ສິລິມຸງຄຸນວິຫານ ບ້ານໜອງພະຍາຂອງພວກເຮົາ ມັນເຮັດບຸນພະເວດນຳຫຼັງໝູ່ມື້ນີ້. ຈັ່ງຊັ້ນແລ້ວແມ່ນວ່າ ໃນການເຮັດນີ້ ພໍ່ແມ່ປະຊາຊົນຂອງພວກເຮົາກໍໄດ້ຮ່ວມຈິດຮ່ວມໃຈກັນ ພ້ອມຈິດພ້ອມໃຈກັນມາຟັງເທດຟັງທຳ ແລ້ວກໍໄດ້ເຮັດຕາມຮີດຄອງປະເພນີ ແລະ ຮີດ 12 ຄອງ 4 ຂອງບ້ານເຮົາຫັ້ນແຫຼະ. ຖືວ່າສ່ວນພາກກາງຄືນກໍມີການຄົບງັນເປັນປົກກະຕິເນາະ ສະເພາະວັນທີ 3 ມື້ວານນີ້ ແລ້ວກໍວັນທີ 4 ມື້ນີ້. ຈັ່ງຊັ້ນມື້ນີ້ເປັນມື້ໜຶ່ງອີກທີ່ພວກເຮົາມາເຕົ້າໂຮມກັນຢູ່ນີ້ ຟັງເພິ່ນເທດເນາະ ເທດສູດພະເວດ ກໍຕາມຂ້າພະເຈົ້າເບິ່ງນີ້ ໝໍ້ຈະສຳເລັດແລ້ວເນາະ. ຈັ່ງຊັ້ນແລ້ວມັນອີກບໍ່ພໍເທົ່າໃດນາທີນີ້ ກໍພວກເຮົາອາດຈະໄດ້ແຫ່ຕົ້ນ ແຫ່ເຄື່ອງຕ່າງໆ ເກາະເຄື່ອງທານຕ່າງໆ ແລ້ວກໍຈະໄດ້ອັນຄືນໃຫ້ອາຈານເພິ່ນເນາະ. ສຳລັບວັດພະເຈົ້າໃຫຍ່ໄຊທານີສິລິມຸງຄຸນ ບ້ານໜອງພະຍາແຫ່ງນີ້ ນັບໄດ້ວ່າເປັນວັດໜຶ່ງທີ່ມີພື້ນທີ່ກວ້າງຂວາງ ແລະ ເປັນທີ່ຕັ້ງຂອງຫ້ອງການຄະນະບໍລິຫານງານ ອພສ ເມືອງໄຊທານີ, ທັງຍັງມີຄວາມໜັກແໜ້ນໃນພະພຸດທະສາສະໜາ ແລະ ບໍ່ລະຮີດໃຫ້ມອງ ລະຄອງໃຫ້ເສົ້າ, ນຳພາຍາດໂຍມຊາວບ້ານຈັດງານບຸນຕາມຮີດຄອງປະເພນີຢ່າງບໍ່ລົດລະ. ໃນວັນທີ 5 ເມສາ 2026 ທີ່ຜ່ານມານີ້ ຢູ່ທີ່ວັດໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດງານແຫ່ປຶ້ມພະໄຕປິດົກ ສະບັບພາສາບາລີ ແລະ ພາສາລາວ ພ້ອມທັງຕັ້ງກອງຜ້າປ່າສາມັກຄີ ໂດຍການນຳພາຂອງພະອາຈານ ບູນ ບຸດທະວົງ ເຈົ້າທິການວັດໂຊກຄຳ ພ້ອມດ້ວຍຄະນະສົງ ຮ່ວມກັບອຳນາດການປົກຄອງບ້ານ ແລະ ໄດ້ຮັບຄວາມເມດຕາເຂົ້າຮ່ວມເປັນປະທານພິທີ ໂດຍພະອາຈານໃຫຍ່ປະລິນຍາເອກ ດຳລົງ ພິມມະຈັກ ຮອງປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຫົວໜ້າກຳມາທິການການຕ່າງປະເທດສູນກາງ, ມີບັນດາພະເຖລານຸເຖລະ, ເຈົ້າພາບເຈົ້າສັດທາ ແລະ ອອກຕົນຍາດໂຍມເຂົ້າຮ່ວມ. ພາຍໃນງານໄດ້ມີການເຕົ້າໂຮມເຈົ້າພາບເຈົ້າສັດທາ ອອກຕົນຍາດໂຍມຊາວພຸດ ຮ່ວມພິທີຕັກບາດຢາດນ້ຳຕັ້ງແຕ່ 7 ໂມງເຊົ້າ ກ່ອນຈະກ້າວເຂົ້າສູ່ພິທີແຫ່ປຶ້ມພະໄຕປິດົກ ແລະ ກອງຜ້າປ່າສາມັກຄີ ອ້ອມພຸດທະສີມາສາມຮອບ ກ່ອນນຳຖວາຍແກ່ພະສົງ ເພື່ອນຳເອົາວັດຖຸປັດໄຈຈາກການເຮັດບຸນ ນຳໄປກໍ່ສ້າງຫ້ອງສະໝຸດ ແລະ ທີ່ພັກສົງຕາມຈຸດປະສົງ. ມື້ນີ້ທີ່ວັດໂຊກຄຳ ເມືອງໄຊເສດຖາ ນະຄອນຫຼວງວຽງຈັນ ວັນທີ 5 ເມສາ ປີ 2026 ໄດ້ມີກິດຈະກຳທຳບຸນຂຶ້ນໜຶ່ງປາງ. ໃນບຸນໜຶ່ງປາງນີ້ມີເນື້ອໃນໃຈຄວາມສຳຄັນກໍຄື ໜຶ່ງ ແມ່ນບຸນຖວາຍປຶ້ມພະໄຕປິດົກຈຳນວນສອງສະບັບ, ມີທັງສະບັບພາສາລາວ ແລະ ພາສາປາລີ ລວມກັນເປັນ 90 ເຫຼັ້ມ. ພ້ອມກັນນັ້ນກໍຍັງມີການຖວາຍຜ້າປ່າສາມັກຄີ ເພື່ອສົມທົບທຶນສ້າງກຸດອາຄັນຕຸກະ ຕ້ອນຮັບພະສົງສາມະເນນທີ່ສັນຈອນມາຈາກທິດທັງສີ່ ເພື່ອມາພັກມາເຊົາ ແລະ ກໍໄດ້ຖວາຍຫໍທຳມາດ ພ້ອມດ້ວຍຕັ້ງກອງບຸນອຸທິດຫາບູລະພາຈານ ກໍຄືພະອາຈານສົມຊາຍ ບຸນຍະປະສິດ ອະດີດເຈົ້າທິການວັດໂສກຄຳທີ່ໄດ້ຈາກໄປແລ້ວ. ດັ່ງນັ້ນໃນມື້ນີ້ກໍຖືວ່າໄດ້ຮັບສັດທາຈາກຄອບຄົວເມືອງວົງ, ຄອບຄົວແມ່ແສງມະນີ ເມືອງວົງ ໄດ້ມາເປັນເຈົ້າພາບຫຼັກ ເຈົ້າສັດທາເຄົ້າໃນການຕັ້ງບຸນຂຶ້ນໃນຄາວຄັ້ງນີ້. ຖືວ່າກິດຈະກຳໃນຄາວຄັ້ງນີ້ ຖືວ່າເຫັນມວນຊົນອອກຕົນຍາດໂຍມຊາວພຸດ ໄດ້ມາຮ່ວມອະນຸໂມທະນາ, ໄດ້ມາເປັນເຈົ້າພາບຕົ້ນບາລະມີ, ມາເປັນເຈົ້າພາບໂຮງທານ ແລະກະຫຼາຍໆອັນຫຼາຍໆແນວ ຖືວ່າມາຮ່ວມບຸນຮ່ວມກຸສົນ ສ້າງສົມຄຸນງາມຄວາມດີໃນມື້ນີ້ ຖືວ່າມາກໜ້າຫຼາຍຕາ ແລະ ວັດໂສກຄຳເຮົາກະສະຖານທີ່ການປະດັບປະດາກະເອົາແບບລາວໆ ໄດ້ເຫັນແພຕະໂລ້ ຫຼືວ່າແພຂາວມ້າ ຫັດຖະກຳສີໄມ້ລາຍມືຂອງບັນດາຊົນເຜົ່າຜູ້ໄທເຮົາ ໄດ້ທີ່ອາດຕະມາໄດ້ນຳມາຈາກບ້ານເກີດຂອງອາດຕະມາເອງ ແລະ ສິ່ງທີ່ສຳຄັນມື້ນີ້ ສາຍທານສັດທາອອກຕົນຍາດໂຍມໄດ້ມາຮ່ວມ ມາເພາະມາໂມໃນມື້ນີ້ ມາສັ່ງສົມຄຸນງາມຄວາມດີ ມາສ້າງບຸນໃນມື້ນີ້ ຖືວ່າໄດ້ບຸນຫຼາຍສາຍຍາວ ໄດ້ມາເຮັດ ໄດ້ມາທຳ ຄົນລາວຊາວພຸດ ໄດ້ເຮັດຕາມຮີດ ເຮັດຕາມຄອງ ໃນການສັ່ງສົມຄຸນງາມຄວາມດີ ຖືວ່າມາຮອດນີ້ ພິທີການທຳບຸນຖວາຍພະໄຕປິດົກ, ຕູ້ໃສ່ພະໄຕປິດົກ, ຫໍທຳມາດ, ຜ້າປ່າສາມັກຄີໃນຄາວຄັ້ງນີ້ ກໍຖືວ່າໄດ້ຮັບທຶນສັດທາອອກຕົນຍາດໂຍມມາຈຳນວນໜຶ່ງ. ຕໍ່ໄປອາດຕະມາພາບກໍຈະດຳເນີນການນຳທຶນທີ່ໄດ້ຈາກສັດທານາວາດອອກຕົນຍາດໂຍມໄປສືບຕໍ່ໃນການສ້າງສາພັດທະນາໃນສິ່ງກໍ່ສ້າງທີ່ກຳລັງດຳເນີນການ ນະ ປັດຈຸບັນນີ້ເພື່ອໃຫ້ສຳເລັດ. ດັ່ງນັ້ນໃນທ້າຍທີ່ສຸດນີ້ ອາດຕະມາພາບກໍຢາກບອກວ່າ ຂໍມີຄວາມປາບປື້ມຍິນດີ ຊື່ນອົກຊື່ນໃຈ ທີ່ເຫັນອອກຕົນຍາດໂຍມຄົນລາວຊາວພຸດທັງຫຼາຍ ໄດ້ມາຮ່ວມອະນຸໂມທະນາບຸນກຸສົນນຳຄະນະສົງວັດໂສກຄຳໃນມື້ນີ້. ດັ່ງນັ້ນໃນທ້າຍທີ່ສຸດ ອາດຕະມາພາບກໍບໍ່ມີຫຍັງທີ່ຈະຕອບບຸນແທນຄຸນຂອງບັນດາທ່ານເຈົ້າພາບ, ກໍມີແຕ່ຄຳອວຍໄຊໃຫ້ພອນໃຫ້ແກ່ທ່ານເຈົ້າພາບ, ອອກຕົນຍາດໂຍມຄູບາອາຈານເບິດທຸກຜູ້ທຸກຄົນ ທຸກໝູ່ທຸກເຫຼົ່າທີ່ມາຮ່ວມອະນຸໂມທະນາບຸນໃນມື້ນີ້ ຈົ່ງມີແຕ່ຄວາມຜາສຸກຮົ່ມເຢັນ ແລະ ເນື່ອງໃນວິຖີປີໃໝ່ຈະມາຮອດມາເຖິງນີ້ ອາດຕະມາກໍຂໍອຳນວຍອວຍໄຊພອນອັນປະເສີດໃຫ້ແກ່ສັດທາຍາດໂຍມທັງຫຼາຍ ຈົ່ງມີສະຕິໃນການໄປການມາ, ມີສຸຂະພາບເຂັ້ມແຂງແຂງແຮງ, ມີຄວາມປັກກຸ້ມຊຸ່ມເຢັນໃນເຮືອນໃນຊານ, ຄອບຄົວເຮືອນຊານຢູ່ເຢັນເປັນສຸກ, ຢູ່ຊຸ່ມກິນເຢັນ, ສຸກຮັ່ງມັ່ງມີ, ສຸກກາຍສຸກໃຈ. ຂໍໃຫ້ຈະເລີນດ້ວຍອາຍຸ ວັນນະ ສຸຂະ ພະລະ ທຸກທິພາລາຕິການ ດ້ວຍທົ່ວກັນທຸກທ່ານທຸກຄົນເທີນ. ສຳລັບເຈົ້າພາບເຈົ້າສັດທາທີ່ຖວາຍປຶ້ມພະໄຕປິດົກໃນຄັ້ງນີ້ ແມ່ນຄອບຄົວຂອງແມ່ແສງມະນີ ເມືອງວົງ, ທ່ານນາງບຸນທະວີ ພົມມະຈັນ, ທ່ານແສງທອງ ພົມມະຈັນ ແລະ ທ່ານນາງດາວຊອນ ນາກບຸນຕາ ທີ່ໄດ້ຮ່ວມກັນເປັນເຈົ້າພາບເຈົ້າສັດທາຖວາຍປຶ້ມພະໄຕປິດົກ ແລະ ຕັ້ງກອງບຸນ ເພື່ອອຸທິດສ່ວນບຸນກຸສົນໄປຫາພະອາຈານສົມຊາຍ ບຸນຍະປະສິດ ອະດີດເຈົ້າອະທິການວັດໂສກຄຳ ທີ່ເພິ່ນໄດ້ມໍລະນະພາບໄປແລ້ວ. ໂອ້ ງານບຸນເທື່ອນີ້ແມ່ໄດ້ເຮັດຜ້າປ່າ ເຄນຖວາຍຜ້າປ່າ ກອງອັດຖາສາມກອງ, ຜ້າປ່າໜຶ່ງກອງ, ຫໍພະມາດໜຶ່ງອັນ ແລ້ວກະປຶ້ມພະໄຕປິດົກສອງຊຸດ 90 ຫົວ ຖວາຍແກ່ວັດໂສກຄຳ. ມີຄວາມພາກພູມໃຈ ດີໃຈຫຼາຍທີ່ໄດ້ກິນໄດ້ທານ ໄດ້ທຳນ້ຳກະທຳບຸນໃນງານບຸນປາງນີ້ເນາະ. ຂໍໃຫ້ບຸນກຸສົນທີ່ວ່າພວກຂ້າພະເຈົ້າທຳນີ້ ຂໍໄປຮອດໄປເຖິງທ່ານພະອາຈານສົມຊາຍ ບຸນຍະປະສິດ ແລ້ວກະຍາດຕິພີ່ນ້ອງທີ່ລ່ວງລັບໄປແລ້ວ ແລ້ວກະໃນປີໃໝ່ນີ້ ຂໍອວຍໄຊອວຍພອນໃຫ້ຍາດໂຍມ ຫຼື ປະຊາຊົນທົ່ວປະເທດລາວລະ ຈົ່ງປະສົບຄວາມສຸກ ຄວາມສະບາຍ ຄວາມຈະເລີນ ແລ້ວກະໃຫ້ຮັ່ງມີທຸກທົ່ວໜ້າໝົດສູ່ຄົນເນາະ. ສາທຸ ສາທຸ. ວັດໂຊກຄຳນັບໄດ້ວ່າເປັນວັດແຫ່ງໜຶ່ງທີ່ເກົ່າແກ່, ສ້າງຕັ້ງມາແລ້ວຫຼາຍສິບປີ ແລະ ມີເຈົ້າອະທິການວັດມາແລ້ວຫຼາຍອົງ ທີ່ນຳພາຊາວພຸດທະສາສະນິກະຊົນ ກໍຄືຊາວບ້ານໂຊກຄຳ ສ້າງສາພັດທະນາວັດວາອາຮາມ ຈົນມີຄວາມຈະເລີນຮຸ່ງເຮືອງຂຶ້ນ ແລະ ກາຍເປັນສູນລວມຈິດໃຈຂອງຊາວບ້ານທີ່ເດີນທາງມາທຳບຸນ ແລະ ກາບໄຫວ້ຕະຫຼອດມາ. ຜ່ານມາບ້ານເຮົາຫັ້ນມີຄວາມສາມັກຄີສູງ ບຸນແຕ່ລະຄັ້ງ ຊັ້ນສາ ເປັນຕົ້ນແກ່ບຸນປະຈຳ ບຸນພະເວດ ບຸນກະຖິນ ຈັ່ງຊີ້ກໍບໍ່ໄດ້ຂາດ. ຖືວ່າປະຊາຊົນພົນລະເມືອງ ປະຊາຊົນທັງຫຼາຍນີ້ຢູ່ໃນບ້ານນີ້ກະມີຈິດໃຈເອື້ອເຟື້ອກັນ ມີຄວາມສາມັກຄີເນາະ. ຄືວ່າຕອນນີ້ ປີນີ້ວັດນີ້ເພິ່ນບໍ່ໄດ້ເອົາອັນບຸນພະເວດ ເພາະບ້ານມີສອງວັດ ມັນຕົກໃສ່ວັດພຸ້ນ ວັດໃໝ່ໂຊກຄຳ ແຕ່ວ່າເພິ່ນມາເຮັດໂຕນີ້ ອາຈານຫັ້ນນະ ເປັນຕົ້ນກະເພິ່ນຖວາຍພະໄຕປິດົກ ແລ້ວກະຂອງອັດຖະບໍລິຂານ ຜ້າປ່າ ກະຖືວ່າຂ້າພະເຈົ້າເຫັນວ່າປະຊາຊົນພົນລະເມືອງຢູ່ໃນບ້ານນີ້ກະຕຸ້ມລຸມກັນດີ ມັນກະຜ່ານພົ້ນໄປໄດ້ດີ ກະຖືວ່າເຫຼື້ອມໃສເນາະ. ຂ້າພະເຈົ້າໃນນາມການຈັດຕັ້ງບ້ານຊຸດນີ້ ກະຖືວ່າເຂົາເຈົ້າກະມາປົກກະຕິ ຜູ້ອັນນັ້ນເນາະ ເປັນວ່າແຕ່ວຽກອັນຈຳເປັນນັ້ນບໍ່ໄດ້ມາ ການຈັດຕັ້ງບ້ານນີ້ເຂົ້າຮ່ວມປົກກະຕິນີ້ເນາະ ແຕ່ລະຄົນຫັ້ນນະ ແລ້ວກະໄດ້ລະດົມຂົນຂວາຍຫັ້ນນະ ເພາະວ່າແນໃສ່ສ້າງຫໍກາເຟເພິ່ນນີ້ ເປັນກຸຕິນຳ ເປັນກາເຟຫັ້ນນະ ຖືວ່າມູນຄ່າມັນກະສູງຊັ້ນສາ. ມາເບິ່ງຜົນງານໂຕນີ້ ແລ້ວມື້ນີ້ກະຄືວ່າຊິແລ້ວບັດນີ້ ອາດຊິແລ້ວ ຖືວ່າດີ. ກ່ຽວກັບປະຫວັດບ້ານໂຊກຄຳ ແຕ່ຂ້າພະເຈົ້າໃນນາມແນວລາວສ້າງຊາດ ແລ້ວກະຊິເລາະເວົ້າພໍເດົາໆເນາະ ໂຕມັນຮູ້ຫັ້ນນະ ເພາະວ່າໄດ້ມາຢູ່ບ້ານນີ້ກະ 1983 ໄດ້ມາຢູ່ບ້ານນີ້ ໄດ້ຮູ້ວ່າອາຈານສະຫຼັດເປັນຜູ້ກໍ່ຕັ້ງມາເບິດ ມາແຕ່ທຳອິດເດ້ ທາດເພິ່ນກະຢູ່ຫັ້ນນະ. ຈາກອາຈານສະຫຼັດ ແລ້ວກະແມ່ນອາຈານບູລີ ມາເຖິງວັດຂອດສິມ ຈາກອາຈານບູລີກະແມ່ນອາຈານສົມຊາຍ. ຖືວ່າອາຈານສົມຊາຍນີ້ມີຜົນງານຫຼາຍ ກະຫຼາຍປີເພິ່ນມາຢູ່ນີ້ຕັ້ງແຕ່ ໂອ້ຍ ຫຼາຍຫັ້ນແຫຼະ ເປັນຕົ້ນກະເປັນກຸຕິ ເປັນອັນນ່າ ອີ່ຫຍັງ ກຳແພງອັນນີ້ນະ ເປັນ ອັນນີ້ກະແມ່ນຂອງເພິ່ນເບິດວ່າຊັ້ນສາ ເພິ່ນປະໄວ້ເນາະ. ຫຼັງຈາກເພິ່ນໄປແລ້ວ ເປັນເງິນທີ່ຍັງເຫຼືອແຫຼະ ແຕ່ເຮົາການຈັດຕັ້ງ ແລ້ວກະເອົາມາສ້າງກຸຕິ ແລ້ວກະປະຕູໂຂງ ແລ້ວກະແພງນະ. ການເຂົ້າຮ່ວມຂອງທ່ານ ແກ້ວວິສຸກ ໂສລະພົມ ຮອງລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການໃຫຍ່ຂອງກຸ່ມບໍລິສັດລາວໂທລະຄົມ ແລະ ທ່ານ ມະໂນລິດ ຊຸມພົນພັກດີ ຫົວໜ້າກົມຄຸ້ມຄອງລະບົບການຊຳລະທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທ່ານ ອະລຸນນະເດດ ບານຈິດ ຜູ້ອຳນວຍການບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ, ທ່ານນາງ ດັງ ຕຽດ ຍຸງ ຈາກວີຊາ Country Manager ຂອງຫວຽດນາມ ແລະ ລາວ, ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ພ້ອມດ້ວຍຄະນະຜູ້ບໍລິຫານໃນເຄືອກຸ່ມບໍລິສັດລາວໂທລະຄົມ ແລະ ຄູ່ຮ່ວມທຸລະກິດເຂົ້າຮ່ວມ. ບໍລິສັດລາວໂມບາຍມັນນີ ສະໂຕ CO. Ltd ຫຼື M Money X ເປັນຜູ້ໃຫ້ບໍລິການ e-wallet ຊັ້ນນຳໃນ ສປປ ລາວ ໄດ້ປະກາດເປີດຕົວການທົດລອງນຳໃຊ້ບັດ M Money X Visa Prepaid Card ພ້ອມກັບພັດທະນາ Visa Pay ເຂົ້າໃນແອັບ ໂດຍຮ່ວມມືກັບ Visa ຜູ້ນຳດ້ານການຊຳລະເງິນດິຈິຕອນລະດັບໂລກ, ໂດຍມີທະນາຄານຮ່ວມພັດທະນາມະຫາຊົນເປັນ Sponsoring Bank. ຄວາມຮ່ວມມືນີ້ມີເປົ້າໝາຍເພື່ອເລັ່ງການນຳໃຊ້ການຊຳລະເງິນດິຈິຕອນ ແລະ ສະໜັບສະໜູນການປ່ຽນຜ່ານຂອງລາວໄປສູ່ສັງຄົມບໍ່ໃຊ້ເງິນສົດ. M Money X Visa Prepaid Card ແມ່ນວິທີການຊຳລະເງິນດິຈິຕອນແບບຄົບວົງຈອນ. ຜູ້ໃຊ້ສາມາດສ້າງ ແລະ ໃຊ້ບັດໄດ້ທັນທີໃນແອັບ ໂດຍບໍ່ຈຳເປັນຕ້ອງມີບັດຈິງ ແລະ ສາມາດໃຊ້ງານໄດ້ທົ່ວໂລກ. ນອກຈາກນີ້ກໍຍັງສຶກສາຄວາມເປັນໄປໄດ້ໃນການພັດທະນາ Visa Pay ເຮັດໃຫ້ການຊຳລະເງິນວ່ອງໄວ ແລະ ສະດວກຫຼາຍຂຶ້ນ ເຊັ່ນ ສະແກນ QR ເພື່ອຈ່າຍ, ແຕະເພື່ອຈ່າຍ ແລະ ຈ່າຍອອນລາຍ. ການເປີດຕົວນີ້ຈະຊ່ວຍໃຫ້ປະຊາຊົນລາວເຂົ້າເຖິງການບໍລິການການເງິນລະດັບໂລກ ແລະ ຫຼຸດການໃຊ້ເງິນສົດ. ເອັມມານີເອັກ ມຸ່ງໝັ້ນພັດທະນາລະບົບການເງິນດິຈິຕອນທີ່ປອດໄພ ແລະ ທັນສະໄໝສຳລັບທຸກຄົນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 6 ເມສາ 2026 ທີ່ນະຄອນຫຼວງຈັນ ໂດຍການເປັນປະທານຂອງທ່ານ ຄຳລາວັນ ຈັນທາລາວັນ ປະທານອົງການກາແດງແຫ່ງຊາດລາວ, ມີຫົວໜ້າຫ້ອງການສະຖາບັນເລືອດແຫ່ງຊາດ, ຄະນະນຳອົງການກາແດງແຂວງ ແລະ ນະຄອນຫຼວງ, ມີຜູ້ຕາງໜ້າຈາກບັນດາກະຊວງ, ຜູ້ຕາງໜ້າສະຫະພັນກາແດງ ແລະ ຊີກວົງເດືອນແດງສາກົນປະຈຳບາງກອກ, ກາແດງສະວິດປະຈຳລາວ, ຄະນະຮັບຜິດຊອບໂຄງການແບບອອນລາຍ ແລະ ແບບເຊິ່ງໜ້າເຂົ້າຮ່ວມ. ທ່ານ ຄຳລາວັນ ຈັນທາລາວັນ ໄດ້ມີຄຳເຫັນກ່າວເປີດກອງປະຊຸມວ່າ, ກອງປະຊຸມແນະນຳແຜນການຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນ. ໂຄງການໄລຍະທີ 3 ຄັ້ງນີ້ແມ່ນເປັນການເປີດໂຄງການ, ພ້ອມທັງແນະນຳແຜນຈັດຕັ້ງປະຕິບັດບັນດາກິດຈະກຳຢູ່ໃນໂຄງການທີ່ໄດ້ຮັບການຊ່ວຍເຫຼືອສະໜັບສະໜູນຈາກອົງການກາແດງຍີ່ປຸ່ນ ໂດຍຜ່ານສະຫະພັນກາແດງ ແລະ ຊີກວົງເດືອນແດງສາກົນ, ເຊິ່ງກິດຈະກຳດັ່ງກ່າວຈະໄດ້ຈັດຕັ້ງປະຕິບັດຢູ່ໃນ 17 ແຂວງ ແລະ ນະຄອນຫຼວງຈັນ. ເປົ້າໝາຍເພື່ອສ້າງຄວາມເຂັ້ມແຂງດ້ານວຽກງານການປະຖົມພະຍາບານຂອງອົງການກາແດງແຫ່ງຊາດລາວ ແລະ ສົ່ງເສີມໃຫ້ຄວາມຮູ້ແກ່ຊຸມຊົນ, ເຊິ່ງກອງປະຊຸມຄັ້ງນີ້ແມ່ນຈະໄດ້ພ້ອມກັນຮັບຟັງການສະເໜີບັນດາແຜນວຽກຂອງໂຄງການ, ພ້ອມທັງແລກປ່ຽນຄຳຄິດຄຳເຫັນກ່ຽວກັບການຈັດຕັ້ງປະຕິບັດກິດຈະກຳດັ່ງກ່າວໃນບັນດາແຂວງເປົ້າໝາຍ ເປັນຕົ້ນ ການຝຶກອົບຮົມຄູຝຶກປະຖົມພະຍາບານ, ການຝຶກອົບຮົມປະຖົມພະຍາບານໃຫ້ໂຮງຮຽນ, ການປະຊຸມຖອດຖອນບົດຮຽນ ແລະ ການຕິດຕາມປະເມີນຜົນໂຄງການ ເປັນຕົ້ນ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງບັນດາຜູ້ເຂົ້າຮ່ວມກອງປະຊຸມໃນຄັ້ງນີ້ ຈົ່ງພ້ອມກັນແລກປ່ຽນ, ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອໃຫ້ການຈັດຕັ້ງປະຕິບັດກິດຈະກຳຂອງໂຄງການທີ່ໄດ້ຮັບການຊ່ວຍເຫຼືອໃນໂຄງການສ້າງຄວາມເຂັ້ມແຂງໃຫ້ພະນັກງານອົງການກາແດງແຫ່ງຊາດລາວ ໃນວຽກງານການປະຖົມພະຍາບານໃນສາທາລະນະ ແລະ ຊຸມຊົນໃນທ້ອງຖິ່ນ ໃຫ້ມີປະສິດທິພາບດີຂຶ້ນກວ່າເກົ່າ. ໃນໂຄງການນີ້, ອົງການກາແດງແຫ່ງຊາດລາວ ໄດ້ມີການຄົ້ນຄວ້າ ແລະ ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງສູນກາງ ແລະ ທ້ອງຖິ່ນ ໄດ້ມີຄວາມເປັນເອກະພາບ, ຄັດເລືອກເອົາບັນດາແຂວງເປົ້າໝາຍໃນຂອບເຂດທົ່ວປະເທດ. ດັ່ງນັ້ນ, ໃຫ້ບັນດາທ່ານເອົາໃຈໃສ່ດຳເນີນໄປດ້ວຍຄວາມຮັບຜິດຊອບ, ມີເນື້ອໃນທີ່ຄົບຖ້ວນ, ໜັກແໜ້ນ, ມີບັນຍາກາດເປັນກັນເອງ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງແຕ່ລະທ້ອງຖິ່ນ, ບົນຫຼັກການ, ຕາມລະບຽບການ, ຂັ້ນຕອນ ແລະ ມີຄວາມເປັນເອກະພາບຂອງແຕ່ລະພາກສ່ວນທີ່ກ່ຽວຂ້ອງ ເພື່ອໃຫ້ບັນລຸຕາມຈຸດປະສົງ, ລະດັບຄາດໝາຍທີ່ວາງໄວ້. ລາຍການນີ້ຈັດຂຶ້ນກໍເພື່ອເປັນການເປີດຂະບວນການກິດຈະກຳຂອງສະມາຄົມນັກທຸລະກິດຮ້ານອາຫານລາວ ປະຈຳປີ 2026 ຢ່າງເປັນທາງການ, ພ້ອມທັງສ້າງໂອກາດສະເຫຼີມສະຫຼອງຕ້ອນຮັບບຸນປີໃໝ່ລາວ 2026 ທີ່ໃກ້ຈະມາເຖິງນີ້ ໃຫ້ເປັນຂະບວນການຟົດຟື້ນ, ເຊິ່ງມີສີ່ທີມເຂົ້າຮ່ວມ ແລະ ໄດ້ມີການຈົກສະຫຼາກປະກົບຄູ່ແຂ່ງຂັນເພື່ອຄັດເລືອກເອົາທີມຊະນະ ຜ່ານເຂົ້າໄປຊິງຊະນະເລີດ ແລະ ທີມທີ່ເສຍໄປຊິງອັນດັບທີ 3 ຜ່ານການແຂ່ງຂັນຄູ່ຊິງຊະນະເລີດ ລະຫວ່າງລາວສະປອດມີເດຍ ພົບກັບຄະນະກຳມະການປົກຄອງເມືອງຫາດຊາຍຟອງ. ຜົນປາກົດວ່າຄົບເວລາ 60 ນາທີ ໃນສອງຕັ້ງທັງສອງທີມບໍ່ສາມາດເອົາຊະນະກັນໄດ້, ສະເໝີກັນໄປ 1 ຕໍ່ 1 ປະຕູ. ຕ້ອງມາດວນຈຸດໂທດ ແລະ ເປັນລາວສະປອດມີເດຍທີ່ຍິງໄດ້ຄົມກວ່າເປັນຝ່າຍເອົາຊະນະ 7 ຕໍ່ 6 ປະຕູ, ຄວ້າແຊ້ມລາຍການດັ່ງກ່າວໄປຄອງເປັນສະໄໝທຳອິດ. ສ່ວນຄະນະກຳມະການປົກຄອງເມືອງຫາດຊາຍຟອງ ໄດ້ພຽງແຕ່ອັນດັບທີ 2, ອັນດັບທີ 3 ສະມາຄົມນັກທຸລະກິດຮ້ານອາຫານລາວ ແລະ ອັນດັບທີ 4 ທີມຝ່າຍຂາຍບໍລິສັດເບຍລາວຈຳກັດ. ໃຫ້ກຽດເຂົ້າຮ່ວມ ແລະ ມອບລາງວັນໂດຍ ທ່ານ ຄຳມູນ ຕຽງທະລາດ ເລຂາພັກເມືອງຫາດຊາຍຟອງ, ທ່ານ ເຮນລິກ ຈູນ ແອນເດີເຊັນ ເມເນຈິງ ໄດເຣັກເຕີ ຜູ້ອຳນວຍການບໍລິສັດເບຍລາວຈຳກັດ, ທ່ານ ພອລ ແບັດແມນ ເນຊັນນອລ ເຊລ ໄດເຣັກເຕີ ຜູ້ອຳນວຍການຝ່າຍຂາຍບໍລິສັດເບຍລາວຈຳກັດ, ທ່ານ ອູຊາງ ແສງທອງ ຜູ້ອຳນວຍການຈັດການຮ້ານຄ້າທົ່ວປະເທດບໍລິສັດເບຍລາວຈຳກັດ, ທ່ານ ຄຳແພງ ເຜົ່າບົວວົງ ປະທານສະມາຄົມນັກທຸລະກິດຮ້ານອາຫານລາວ ແລະ ທ່ານ ສຸກສາຄອນ ສີປະເສີດ ຜູ້ອຳນວຍການສູນໂຄສະນາຂ່າວສານການສຶກສາ ແລະ ກິລາ, ປະທານກິດຕິມະສັກກຸ່ມສື່ມວນຊົນສາຍກິລາລາວ. ໃນວັນທີ 4 ເມສາ 2026 ນີ້ ຢູ່ທີ່ສວນສາທາລະນະແຂວງຫຼວງນ້ຳທາ ໄດ້ຈັດກິດຈະກຳງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງປະຈຳປີ 2026 ໃນຫົວຂໍ້ ດື່ມຢ່າງມີສະຕິ, ເມົາບໍ່ຂັບລົດ. ໂດຍການເປັນປະທານຂອງທ່ານ ອະນຸສອນ ມະນີສຸກ ວ່າການຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ, ເຂົ້າຮ່ວມໂດຍທ່ານ ພູນແກ້ວ ເລົ່າອິນ ຮອງປະທານຄະນະກຳມະການປົກຄອງແຂວງ, ທັງເປັນປະທານຄະນະກຳມະການດ້ານຄວາມປອດໄພທາງຫຼວງ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ອະນຸສອນ ມະນີສຸກ ໄດ້ກ່າວວ່າ ການຈັດງານໃນຄັ້ງນີ້ໄດ້ຢັ້ງຢືນເຖິງຄວາມເປັນຫ່ວງເປັນໃຍ, ຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບຂອງແຂວງ ກໍຄືທຸກພາກສ່ວນ ຕໍ່ກັບວຽກງານຄວາມປອດໄພທາງຫຼວງ ແລະ ທັງເປັນການຈັດຕັ້ງປະຕິບັດກົດໝາຍວ່າດ້ວຍການຈະລາຈອນທາງບົກ, ຍຸດທະສາດແຫ່ງຊາດດ້ານຄວາມປອດໄພທາງຫຼວງ ແລະ ມະຕິຂອງອົງການສະຫະປະຊາຊາດ ກ່ຽວກັບການປັບປຸງຄວາມປອດໄພທາງຫຼວງໃນທົ່ວໂລກ, ແນໃສ່ເພື່ອໂຄສະນາສ້າງສະຕິ ແລະ ປູກຈິດສຳນຶກທຸກຊັ້ນຄົນທົ່ວສັງຄົມ ເຫັນໄດ້ໄພອັນຕະລາຍຂອງການລະເມີດກົດຈະລາຈອນ ແລະ ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດຕົ້ນຕໍ ກໍແມ່ນພຶດຕິກຳຂອງນັກຂັບຂີ່ ເປັນຕົ້ນ ການລະເມີດກົດຈະລາຈອນ, ການດື່ມສິ່ງມຶນເມົາ, ເດັກບໍ່ທັນເຖິງເກນອາຍຸ, ບໍ່ມີໃບຂັບຂີ່, ພື້ນຖານໂຄງລ່າງຖະໜົນຫົນທາງບໍ່ໄດ້ມາດຕະຖານ, ເຕັກນິກພາຫະນະບໍ່ຖືກຕ້ອງຕາມເຕັກນິກ, ບໍ່ໄດ້ມາດຕະຖານ, ເກົ່າແກ່ຊຸດໂຊມ ແລະ ເພື່ອເປັນການປູກຈິດສຳນຶກໃນການສະກັດກັ້ນ ແລະ ຫຼຸດຜ່ອນບັນຫາດັ່ງກ່າວ. ອົງການສະຫະປະຊາຊາດເປັນຜູ້ລິເລີ່ມຈັດງານສັບປະດາຄວາມປອດໄພທາງຫຼວງສາກົນ, ຈັດຄັ້ງທີ 1 ປີ 2007 ຊຶ່ງແຕ່ລະປີກໍມີຫົວຂໍ້ ຫຼື ສະໂລແກນແຕກຕ່າງກັນໄປ. ສຳລັບການຈັດງານສັບປະດາຄວາມປອດໄພໃນຄັ້ງນີ້ ຢູ່ທີ່ແຂວງຫຼວງນ້ຳທາ ຈັດຂຶ້ນເປັນຄັ້ງທີ 2 ແລະ ຂັ້ນສູນກາງເປັນຄັ້ງທີ 10 ເຊິ່ງລັດຖະບານກໍໄດ້ກຳນົດຍຸດທະສາດທາງດ້ານຄວາມປອດໄພທາງຫຼວງຕາມຫ້າຫຼັກເສົາຄ້ຳ. ງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງທີ່ໄດ້ຈັດຂຶ້ນໃນຄັ້ງນີ້ ກໍແມ່ນເປັນການຈັດຕັ້ງປະຕິບັດຍຸດທະສາດດ້ານຄວາມປອດໄພທາງຫຼວງ ທີ່ນອນຢູ່ໃນເສົາຄ້ຳທີ 4 ພາຍໃຕ້ຄຳຂວັນ ດື່ມໃຫ້ມີສະຕິ, ເມົາບໍ່ຂັບລົດ ແລະ ຢູ່ໃນກົດໝາຍວ່າດ້ວຍການຈະລາຈອນທາງບົກ ສະບັບປັບປຸງ ທີ່ໄດ້ກຳນົດໃຫ້ຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງຂຶ້ນທຸກປີ ໃນອາທິດທຳອິດຂອງເດືອນເມສາຂອງທຸກໆປີ ກ່ອນບຸນປີໃໝ່ລາວ. ໃນໂອກາດນີ້ ທ່ານກໍໄດ້ຮຽກຮ້ອງມາຍັງທຸກພາກສ່ວນ, ທຸກຂະແໜງການ ແລະ ທົ່ວສັງຄົມ ຈົ່ງໄດ້ພ້ອມກັນຮ່ວມແຮງຮ່ວມໃຈປະຕິບັດກົດຈະລາຈອນຢ່າງເຂັ້ມງວດ ແລະ ໂຄສະນາປູກຈິດສຳນຶກກ່ຽວກັບວຽກງານຄວາມປອດໄພທາງຫຼວງໃຫ້ທົ່ວສັງຄົມຮັບຮູ້ ເພື່ອຈຳກັດ ຫຼຸດຜ່ອນອຸບັດຕິເຫດທາງຫຼວງ ເພື່ອປົກປ້ອງຊີວິດ ແລະ ຊັບສິນຂອງປະຊາຊົນ, ຂອງຊາດ, ກໍຄືການປົກປ້ອງຜົນເສຍຫາຍທີ່ຈະເກີດຂຶ້ນກັບເຮົາເອງ ແລະ ໃຫ້ເອົາໃຈໃສ່ປະຕິບັດຢ່າງເຂັ້ມງວດ ເປັນຕົ້ນ ໃສ່ສາຍຮັດນິລະໄພເວລາຂັບຂີ່ລົດໃຫຍ່, ໃສ່ໝວກກັນກະທົບເວລາຂັບຂີ່ລົດຖີບ, ລົດຈັກ, ເມົາບໍ່ຂັບ, ຫຼຸດຜ່ອນຄວາມໄວ ແລະ ຫ້າມໃຊ້ໂທລະສັບເວລາຂັບລົດ. ກິດຈະກຳດັ່ງກ່າວຈັດຂຶ້ນໃນວັນທີ 4 ເມສາ 2026 ຢູ່ທີ່ພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ, ນຳໂດຍທ່ານ ເດດສັກດາ ມະນີຄຳ ຮອງປະທານຄະນະກຳມະການປົກຄອງແຂວງຄຳມ່ວນ, ທ່ານ ໂພໄຊ ກະຕິຍາລາດ ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງຄຳມ່ວນ, ພ້ອມດ້ວຍພະນັກງານຈາກພະແນກ, ຂະແໜງການ ແລະ ໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ເດດສັກດາ ມະນີຄຳ ໄດ້ມີຄຳເຫັນຕໍ່ກັບການຈັດງານສັບປະດາແຫ່ງຊາດດ້ານຄວາມປອດໄພທາງຫຼວງວ່າ, ໃນການຈັດກິດຈະກຳດັ່ງຄັ້ງນີ້ຂຶ້ນ ແມ່ນການສະແດງໃຫ້ເຫັນເຖິງຄວາມພ້ອມຂອງພະແນກໂຍທາທິການ ແລະ ຂົນສົ່ງ, ຕະຫຼອດເຖິງພາກສ່ວນຕ່າງໆໃນທົ່ວສັງຄົມ, ເພື່ອເປັນການໂຄສະນາປູກຈິດສຳນຶກໃຫ້ກັບພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນໃນແຂວງຄຳມ່ວນ, ເວົ້າລວມເວົ້າສະເພາະເມືອງທ່າແຂກ ທີ່ກຳລັງຫ້າງຫາກະກຽມຈັດຕັ້ງສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ທີ່ຈະໝູນວຽນມາເຖິງອີກວາລະໜຶ່ງ. ແຂວງຄຳມ່ວນເປັນແຂວງໜຶ່ງທີ່ມີນັກຂັບຂີ່ລົດຖີບຫຼາຍທີ່ສຸດ ຖ້າທຽບໃສ່ບັນດາແຂວງໃນທົ່ວປະເທດ. ພ້ອມກັນນັ້ນ, ທ່ານກໍໄດ້ສະແດງຄວາມຂອບໃຈທີ່ທາງຄະນະຮັບຜິດຊອບການຈັດງານໄດ້ມີຄວາມເອົາໃຈໃສ່ໃນການປຸກລະດົມຂົນຂວາຍບໍລິສັດຫ້າງຮ້ານ, ພໍ່ຄ້າຊາວຂາຍເຂົ້າຮ່ວມ. ໃນປີທີ່ຜ່ານມາ ແມ່ນມີຫຼາຍເຫດການທີ່ເກີດຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ເປັນຕົ້ນແມ່ນບັນຫາທີ່ເກີດຈາກຜົນກະທົບຂອງສົງຄາມພາຍນອກ, ລາຄານ້ຳມັນມີການເພີ່ມຂຶ້ນ, ຊຶ່ງສົ່ງຜົນກະທົບຕໍ່ກັບຊີວິດການເປັນຢູ່ຂອງປະຊາຊົນມີຄວາມຫຍຸ້ງຍາກ, ໂດຍພາຍໃຕ້ການຊີ້ນຳນຳພາຂອງຄະນະພັກແຂວງ ເຮັດໃຫ້ເສດຖະກິດນັບມື້ມີການຂະຫຍາຍຕົວຢ່າງຕໍ່ເນື່ອງ. ການເຮັດເສັ້ນທາງພັດທະນາພື້ນຖານໂຄງລ່າງກໍມີການຂະຫຍາຍຕົວເຊັ່ນກັນ, ເປັນຕົ້ນແມ່ນເສັ້ນທາງລະຫວ່າງເມືອງຕໍ່ເມືອງ, ບ້ານຕໍ່ບ້ານ, ບັນດາເສັ້ນທາງທີ່ມີການປັບປຸງດີຂຶ້ນ, ໂດຍຕິດພັນກັບການພັດທະນາເສັ້ນທາງ ແມ່ນມີປາກົດການຫຍໍ້ທໍ້ເກີດຂຶ້ນ ເຊັ່ນ ອຸບັດຕິເຫດຢູ່ຕາມທ້ອງຖະໜົນ, ຊຶ່ງເຫັນວ່າມີທ່າອ່ຽງເພີ່ມຂຶ້ນເມື່ອທຽບໃສ່ໄລຍະທີ່ຜ່ານມາ, ຊຶ່ງມັນໄດ້ເຮັດໃຫ້ພວກເຮົາຕ້ອງມີສະຕິລະວັງຕົວ, ຕ້ອງໄດ້ເອົາໃຈໃສ່ປ້ອງກັນບັນຫາອຸບັດຕິເຫດທີ່ພວກເຮົາຈະຕ້ອງປະເຊີນ. ຍ້ອນຄວາມເປັນຫ່ວງເປັນໃຍຂອງຄະນະນຳຂັ້ນແຂວງ, ເວົ້າລວມເວົ້າສະເພາະແມ່ນໜ້າທີ່ຮັບຜິດຊອບຂອງພະແນກໂຍທາທິການ ແລະ ຂົນສົ່ງແຂວງ ໃນການປູກຈິດສຳນຶກໃຫ້ປະຊາຊົນຊາວໜຸ່ມໄວໜຸ່ມໄດ້ມີຄວາມເຂົ້າໃຈຕໍ່ກັບບັນຫາດັ່ງກ່າວ, ເພື່ອຈະມີສະຕິລະວັງຕົວໃນການຂັບຂີ່ຍານພາຫະນະໃນໄລຍະປີໃໝ່ລາວທີ່ຈະມາເຖິງນີ້, ເມົາແລ້ວບໍ່ຂັບ. ຊຶ່ງຕົວເລກອຸບັດຕິເຫດຕ່າງໆທີ່ເກີດຂຶ້ນຢູ່ປະເທດລາວ, ຕາມສະຖິຕິແມ່ນມີຫຼາຍກວ່າ 9000 ຄົນທີ່ເກີດອຸບັດຕິເຫດ ແລະ ເສຍຊີວິດ. ຊຶ່ງວຽກງານໂຄສະນາປະຊາສຳພັນຜ່ານຊ່ອງທາງຕ່າງໆ ແມ່ນວຽກງານໜຶ່ງທີ່ມີຄວາມສຳຄັນ. ສະນັ້ນ, ການຈັດງານບຸນໃນຄັ້ງນີ້ແມ່ນເປັນຊ່ອງທາງໜຶ່ງ ເພື່ອໃຫ້ຜູ້ເຂົ້າຮ່ວມໄດ້ມີການຜັນຂະຫຍາຍຕໍ່ໃຫ້ຄົນອື່ນໆ ໄດ້ມີຄວາມຮັບຮູ້ເຂົ້າໃຈໃນການຮັກສາຊີວິດ ແລະ ຊັບສິນ. ວັນທີ 6 ເມສາ 2026 ນີ້ ທີ່ຫ້ອງການ 202 ແມ່ທັບ 15 ບໍລິສັດຮ່ວມມືເສດຖະກິດ 385 ສສ ຫວຽດນາມ ໄດ້ຈັດກິດຈະກຳມອບຂອງຂວັນໃຫ້ກຳມະກອນ ແລະ ປະຊາຊົນພາຍໃນບໍລິສັດ ເນື່ອງໃນໂອກາດສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ ພ.ສ. 2569 ໂດຍການເຂົ້າຮ່ວມຂອງທ່ານ ສີໄລ ສີສະແຫວງສຸກ ຮອງປະທານຄະນະກຳມະການປົກຄອງແຂວງອັດຕະປື, ມີພັນເອກ ຫງວຽນ ແທງຈຸງ ເລຂາບໍລິສັດຮ່ວມມືເສດຖະກິດ 385 ສສ ຫວຽດນາມ, ມີຂະແໜງການທີ່ກ່ຽວຂ້ອງຂັ້ນເມືອງ, ບ້ານ, ຕະຫຼອດຮອດປະຊາຊົນພາຍໃນບ້ານຂອບເຂດຂອງບໍລິສັດເຂົ້າຮ່ວມດ້ວຍກັນ. ພັນເອກ ຫງວຽນ ແທງຈຸງ ໄດ້ກ່າວວ່າ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2569 ທີ່ຈະມາເຖິງ ຂອງປະຊາຊົນລາວບັນດາເຜົ່າ, ໃນນາມຄະນະພັກ, ຄະນະຜູ້ອຳນວຍການບໍລິສັດຮ່ວມມືເສດຖະກິດ 385 ຂໍອວຍພອນໄຊມາຍັງບັນດາທ່ານສະຫາຍຜູ້ແທນ, ພໍ່ແມ່ປະຊາຊົນທັງຫຼາຍ ແລະ ພະນັກງານກຳມະກອນ ຈົ່ງຕ້ອນຮັບບຸນປີໃໝ່ລາວດ້ວຍຄວາມເບີກບານມ່ວນຊື່ນ, ຄວາມອົບອຸ່ນ, ມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນທຸກໜ້າທີ່ວຽກງານ. ຕະຫຼອດໄລຍະໃນປະຊຸມທີ່ຜ່ານມາ, ທາງບໍລິສັດຍາມໃດກໍໄດ້ຮັບຄວາມຊ່ວຍເຫຼືອ, ການຊີ້ນຳນຳພາ, ການປະສານສົມທົບຢ່າງໃກ້ຊິດ ແລະ ການຊ່ວຍເຫຼືອອັນລ້ຳຄ່າຈາກຄະນະພັກ, ອຳນາດການປົກຄອງແຂວງອັດຕະປື ກໍຄືພະແນກແຮງງານ ແລະ ສະຫວັດດີການສັງຄົມແຂວງ, ອົງການປົກຄອງເມືອງສາມັກຄີໄຊ, ກຳລັງປ້ອງກັນຄວາມສະຫງົບເມືອງ, ພ້ອມດ້ວຍຄະນະພັກ, ອຳນາດການປົກຄອງບ້ານຊອກ. ການຮ່ວມແຮງຮ່ວມໃຈດັ່ງກ່າວ ໄດ້ຊ່ວຍໃຫ້ບໍລິສັດຜັນຂະຫຍາຍບັນດາກິດຈະກຳການຜະລິດ, ທຸລະກິດຕິດພັນກັບການພັດທະນາເສດຖະກິດສັງຄົມໄດ້ເປັນຢ່າງດີ. ຊຸກຍູ້ວຽກງານໂຄສະນາ, ສຶກສາອົບຮົມ ແລະ ປຸກລະດົມໃຫ້ປະຊາຊົນປະຕິບັດຕາມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ ແລະ ຂໍ້ກຳນົດຂອງທ້ອງຖິ່ນໄດ້ຢ່າງເຂັ້ມງວດ. ຜ່ານມານັ້ນກໍໄດ້ປະກອບສ່ວນເຂົ້າໃນການຍົກສູງຊີວິດການເປັນຢູ່ຂອງປະຊາຊົນ, ຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍໃນສັງຄົມຢູ່ຂອບເຂດທ້ອງຖິ່ນ. ພ້ອມນັ້ນກໍເປັນການສືບຕໍ່ເພີ່ມພູນຄູນສ້າງສາຍພົວພັນ, ຄວາມສາມັກຄີມິດຕະພາບແບບພິເສດ, ຄວາມຊື່ສັດບໍລິສຸດຜຸດຜ່ອງລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ, ຫວຽດນາມ-ລາວ. ໃນໂອກາດນີ້, ບໍລິສັດຮ່ວມມືເສດຖະກິດ 385 ໄດ້ມອບຂອງຂວັນໃຫ້ແກ່ພະນັກງານບ້ານ ແລະ ກຳມະກອນກອງຮ້ອຍ 2 ຈຳນວນ 61 ທ່ານ. ຈາກນັ້ນ, ບັນດາຄະນະນຳກໍໄດ້ຜັດປ່ຽນກັນມອບຂອງຂວັນໃຫ້ພະນັກງານບ້ານ ແລະ ກຳມະກອນກອງຮ້ອຍ 2 ພ້ອມທັງມີການຜູກແຂນເຊິ່ງກັນ ແລະ ກັນ ເພື່ອເປັນສິລິມົງຄຸນເນື່ອງໃນໂອກາດບຸນປີໃໝ່ລາວ. ດັ່ງກ່າວໄດ້ຈັດຂຶ້ນໃນວັນທີ 7 ເມສາ 2026 ທີ່ຫ້ອງປະຊຸມຂອງຕົນ, ໂດຍການເຂົ້າຮ່ວມເປັນປະທານ ແລະ ໃຫ້ກຽດປາຖະກະຖາ ຫວນຄືນມູນເຊື້ອຂອງພົນຕີ ບຸນມີ ແສງຄຳຢອງ, ອະດີດຄະນະປະຈຳພັກກະຊວງ, ອະດີດຜູ້ຊ່ວຍລັດຖະມົນຕີ, ອະດີດຫົວໜ້າກົມໃຫຍ່ການເມືອງສັນຕິບານ, ກະຊວງປ້ອງກັນຄວາມສະຫງົບ, ມີຄະນະນຳກະຊວງ, ຄະນະພັກຮາກຖານ, ບັນດາເລຂາໜ່ວຍພັກ ທີ່ຂຶ້ນກັບອົງຄະນະພັກກະຊວງ ພ້ອມດ້ວຍສະມາຊິກພັກພາຍໃນກະຊວງເຂົ້າຮ່ວມ. ໃນພິທີ, ພົນຕີ ບຸນມີ ແສງຄຳຢອງ ໄດ້ປາຖະກະຖາກ່ຽວກັບປະຫວັດຄວາມເປັນມາຂອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ, ການເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ, ໂດຍໄດ້ຍົກໃຫ້ຮູ້ວ່າກຳລັງປ້ອງກັນຄວາມສະຫງົບປະຊາຊົນແມ່ນກຳລັງປະກອບອາວຸດປະຕິວັດອັນແຫຼມຄົມ, ໂດຍແມ່ນພັກປະຊາຊົນປະຕິວັດລາວເປັນຜູ້ສ້າງຕັ້ງ, ນຳພາເດັດຂາດໂດຍກົງຮອບດ້ານ, ເປັນກຳລັງທີ່ມາຈາກປະຊາຊົນໂດຍປະຊາຊົນ ແລະ ເພື່ອຮັບໃຊ້ສິດຜົນປະໂຫຍດຂອງປະຊາຊົນລາວບັນດາເຜົ່າ. ກຳລັງປ້ອງກັນຄວາມສະຫງົບປະຊາຊົນໄດ້ກຳເນີດເຕີບໃຫຍ່ຂະຫຍາຍຕົວໃນຂະບວນການຕໍ່ສູ້ປົດປ່ອຍຊາດຕ້ານຈັກກະພັດຜູ້ຮຸກຮານ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວລາໃດກໍມີມູນເຊື້ອການຕໍ່ສູ້ອັນອົງອາດກ້າຫານ, ມີນ້ຳໃຈເສຍສະຫຼະເດັດດ່ຽວບໍ່ຍອມຈຳນົນ, ມີຄວາມສັດຊື່ບໍລິສຸດ ແລະ ມີຄວາມສາມັກຄີເປັນປຶກແຜ່ນແໜ້ນໜາ ແລະ ໄດ້ກຳນົດເອົາວັນທີ 5 ເມສາ ປີ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ. ໃນປີນີ້ແມ່ນໝູນວຽນມາຄົບຮອບ 65 ປີ. ການກຳເນີດຂອງກຳລັງປ້ອງກັນຄວາມສະຫງົບປະຊາຊົນ ແມ່ນມີຄວາມໝາຍສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງຊາດລາວ. ນັບແຕ່ມື້ສ້າງຕັ້ງກຳລັງປ້ອງກັນຄວາມສະຫງົບ ໄດ້ເຊື່ອມຊຶມ ແລະ ປະຕິບັດສາມໜ້າທີ່ຄື ຕຳຫຼວດຕ້ອງຮູ້ເຮັດວຽກງານກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດ, ຕຳຫຼວດຕ້ອງຮູ້ເຮັດວຽກງານສືບຂ່າວກຳສະພາບການ, ຕຳຫຼວດຕ້ອງຮູ້ກົດໝາຍພາຍໃນ ແລະ ຕ່າງປະເທດ. ພ້ອມກັນນັ້ນ, ກຳລັງປ້ອງກັນຄວາມສະຫງົບຍັງໄດ້ເຄື່ອນໄຫວປ້ອງກັນ, ຝຶກແອບຮ່ຳຮຽນ, ປັບປຸງກຳລັງ, ເພີ່ມພູນຜະລິດຜົນ, ຫາລ້ຽງກຸ້ມຕົນເອງດ້ວຍການສ້າງພາລະທິການກັບທີ່ ທັງຂົນຂວາຍກໍ່ສ້າງຮາກຖານ ເຊິ່ງໄດ້ຮັບຄວາມຮັກແພງ, ອຸ້ມຊູຊ່ວຍເຫຼືອຈາກປະຊາຊົນບັນດາເຜົ່າຕະຫຼອດມາ. ເຖິງວ່າໃນເບື້ອງຕົ້ນກຳລັງເຮົາຍັງອ່ອນນ້ອຍ, ການປະກອບອາວຸດພາຫະນະຫຼ້າສະໄໝ, ລະດັບເຕັກນິກວິທະຍາສາດບໍ່ທັນສູງ, ແຕ່ຍ້ອນຄວາມຮຽກຮ້ອງຕ້ອງການຂອງປະເທດຊາດ, ກຳລັງປ້ອງກັນຄວາມສະຫງົບໄດ້ເດັດດ່ຽວເສີມຂະຫຍາຍນ້ຳໃຈຮັກຊາດ, ຮັກຄວາມເປັນເອກະລາດ ແລະ ພື້ນແຜ່ນດິນອັນອຸດົມຮັ່ງມີ ແລະ ຄົບຖ້ວນຂອງຕົນ, ບໍ່ຍອມເປັນຂ້ອຍຂ້າໃຫ້ຊາດອື່ນ, ໄດ້ພ້ອມກັບກອງທັບປະຊາຊົນບັນດາເຜົ່າຕໍ່ສູ້ຕ້ານການຮຸກຮານຂອງຈັກກະພັດພາຍນອກ ແລະ ລູກແລ່ງຕີນມືຂາຍຊາດ. ຕະຫຼອດໄລຍະ 65 ປີແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກຳລັງປ້ອງກັນຄວາມສະຫງົບ ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກປະຊາຊົນປະຕິວັດລາວ, ແມ່ນປະຫວັດສາດແຫ່ງການທົດສອບອັນໃຫຍ່ຫຼວງໃນການຕໍ່ສູ້ອັນຍືດເຍື້ອຍາວນານ ເພື່ອຍາດເອົາຄວາມເປັນເອກະລາດແຫ່ງຊາດ ຕະຫຼອດໄລຍະທາງອັນລະອິດລະອ້ຽວ, ຫຍຸ້ງຍາກລຳບາກທີ່ສຸດນັ້ນ, ແຕ່ກໍປ່ຽນລົ້ນໄປດ້ວຍຜົນງານ ແລະ ໄຊຊະນະອັນສະຫງ່າລາສີ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ກຳລັງປ້ອງກັນຄວາມສະຫງົບໄດ້ສາມັກຄີເປັນຈິດໜຶ່ງໃຈດຽວກັນໃນການປະຕິບັດໜ້າທີ່ການເມືອງ, ທັງປະສານສູ້ຮົບຢ່າງພິລະອາດຫານ, ອອກແຮງປັບປຸງກໍ່ສ້າງກຳລັງຂອງຕົນໃຫ້ນັບມື້ເຂັ້ມແຂງ ແລະ ຂະຫຍາຍຕົວເປັນລຳດັບມາ, ໄດ້ເຮັດຫຼ້ອນໜ້າທີ່ອັນໃຫຍ່ຫຼວງທີ່ພັກ ແລະ ປະຊາຊົນມອບໝາຍໃຫ້, ເຊິ່ງເປັນພື້ນຖານອັນໜັກແໜ້ນໃນການປັບປຸງກຳລັງປະກອບອາວຸດ ກ້າວສູ່ແບບແຜນທີ່ທັນສະໄໝ ເພື່ອອະນາຄົດອັນສົດໃສຂອງປະເທດຊາດ ແລະ ສືບຕໍ່ເສີມຂະຫຍາຍມູນເຊື້ອຜົນງານທີ່ຍາດມາໄດ້ ແລະ ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຂອງພັກ, ປະຕິບັດໜ້າທີ່ການເມືອງໃຫ້ມີໝາກຜົນດີກວ່າເກົ່າ, ນຳພາກຳລັງພວກເຮົາກ້າວຂຶ້ນສ້າງທ່ວງທ່າໃໝ່ຢ່າງ ກະຊວງການເງິນຮ່ວມກັບທະນາຄານໂລກ ຈັດກອງປະຊຸມທົບທວນຜົນການຈັດຕັ້ງປະຕິບັດໂຄງການປີ 2026 ແນໃສ່ຍົກສູງປະສິດທິຜົນ ແລະ ຄວາມໂປ່ງໃສ, ໂດຍການເຂົ້າຮ່ວມເປັນປະທານຂອງທ່ານ ສຸລິວັດ ສຸວັນນະຈູມຄຳ ຮອງລັດຖະມົນຕີກະຊວງການເງິນ ແລະ ທ່ານ ຄິວມາ ເອັນທາຣາ ຫົວໜ້າຫ້ອງການທະນາຄານໂລກປະຈຳລາວ, ມີຜູ້ແທນຈາກບັນດາພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເປັນກົນໄກທີ່ສຳຄັນໃນການທົບທວນ ແລະ ປະເມີນຜົນການຈັດຕັ້ງປະຕິບັດໂຄງການທີ່ໄດ້ຮັບທຶນສະໜັບສະໜູນຈາກທະນາຄານໂລກ, ໂດຍສຸມໃສ່ການຍົກລະດັບປະສິດທິຜົນ, ປັບປຸງຄຸນນະພາບການນຳໃຊ້ທຶນ ແລະ ເສີມສ້າງຜົນກະທົບທາງດ້ານການພັດທະນາໃຫ້ເກີດຜົນເປັນຮູບປະທຳ. ໃນໂອກາດນີ້, ທ່ານ ສຸລິວັດ ສຸວັນນະຈູມຄຳ ໄດ້ມີຄຳເຫັນວ່າ, ໃນສະພາບທີ່ຂອບເຂດທາງດ້ານງົບປະມານຂອງປະເທດຍັງມີຂໍ້ຈຳກັດ, ການນຳໃຊ້ແຫຼ່ງທຶນສະໜອງຈາກພາຍນອກຈະຕ້ອງຖືກຄຸ້ມຄອງຢ່າງມີວິໄນ, ໂປ່ງໃສ ແລະ ສຸມໃສ່ຜົນສຳເລັດໃນການຈັດຕັ້ງປະຕິບັດ, ໂດຍໃຫ້ແຕ່ລະໂຄງການສາມາດສ້າງຜົນປະໂຫຍດຕໍ່ທາງດ້ານເສດຖະກິດ ແລະ ສັງຄົມໄດ້ຢ່າງແທ້ຈິງ. ການປຶກສາຫາລືໃນຄັ້ງນີ້ໄດ້ສະທ້ອນໃຫ້ເຫັນທັງຄວາມຄືບໜ້າທີ່ໄດ້ບັນລຸ ແລະ ສິ່ງທ້າທາຍທີ່ຍັງຄົງມີ, ໂດຍສະເພາະໃນດ້ານການຈັດຊື້ຈັດຈ້າງ, ການຄຸ້ມຄອງດ້ານການເງິນ, ຄວາມພ້ອມຂອງໂຄງການ ແລະ ການປະສານງານກັບພາກສ່ວນທີ່ກ່ຽວຂ້ອງ. ພ້ອມກັນນີ້ ໄດ້ມີການກຳນົດແນວທາງແກ້ໄຂທີ່ເນັ້ນໃຫ້ເກີດຜົນໄວ ແລະ ສາມາດວັດແທກໄດ້. ພ້ອມກັນນີ້, ທ່ານຍັງໄດ້ເນັ້ນໜັກເຖິງຄວາມຈຳເປັນໃນການເສີມສ້າງຄວາມເປັນເຈົ້າການຂອງໜ່ວຍງານປະຕິບັດ, ການຮັບຜິດຊອບຕໍ່ຜົນການຈັດຕັ້ງປະຕິບັດ ແລະ ການຊຸກຍູ້ໃຫ້ການນຳໃຊ້ງົບປະມານ ແລະ ການດຳເນີນງານຂອງໂຄງການໃຫ້ເກີດຂຶ້ນຢ່າງທັນເວລາ. ກະຊວງການເງິນຈະສືບຕໍ່ປະສານງານຢ່າງໃກ້ຊິດກັບກະຊວງທີ່ກ່ຽວຂ້ອງ ແລະ ທະນາຄານໂລກ ເພື່ອຮັບປະກັນການນຳໃຊ້ບັນດານິຕິກຳ ແລະ ລະບຽບການທີ່ກ່ຽວຂ້ອງຢ່າງມີປະສິດທິຜົນ. ໃນຕອນທ້າຍກອງປະຊຸມ, ທ່ານຮອງລັດຖະມົນຕີກະຊວງການເງິນໄດ້ສະຫຼຸບສາມບຸລິມະສິດທີ່ສຳຄັນເພື່ອຮັບປະກັນຜົນສຳເລັດຂອງໂຄງການ ຄື ຍົກສູງການເປັນເຈົ້າການ ແລະ ຄວາມຮັບຜິດຊອບ, ບັນດາກະຊວງ, ຂະແໜງການ, ຜູ້ຈັດຕັ້ງປະຕິບັດໂຄງການຕ້ອງຮັບຜິດຊອບເຕັມທີ່ຕໍ່ຜົນໄດ້ຮັບ, ມີກຳນົດເວລາແກ້ໄຂທີ່ຊັດເຈນ, ເລັ່ງລັດການປະຕິບັດງານ ແລະ ການເບີກຈ່າຍ, ແກ້ໄຂຂໍ້ຫຍຸ້ງຍາກຢ່າງທັນການ ເພື່ອໃຫ້ສັງຄົມໄດ້ຮັບຜົນປະໂຫຍດຈາກໂຄງການໂດຍໄວ, ເພີ່ມທະວີການປະສານງານ ແລະ ການຕິດຕາມ. ກະຊວງການເງິນຈະສືບຕໍ່ເຮັດວຽກຢ່າງໃກ້ຊິດກັບບັນດາກະຊວງ, ຂະແໜງການ ແລະ ທະນາຄານໂລກ ເພື່ອຕິດຕາມຄວາມຄືບໜ້າ ເພື່ອຮັບປະກັນວ່າບັນດາຜົນຂອງການປຶກສາຫາລືໃນຄັ້ງນີ້ ຈະຖືກນຳໄປຈັດຕັ້ງປະຕິບັດຢ່າງເປັນຮູບປະທຳ. ກະຊວງການເງິນ ແລະ ທະນາຄານໂລກ ຈະໄດ້ສ້າງຕັ້ງຄະນະເຮັດວຽກຮ່ວມ ເພື່ອຕິດຕາມຊຸກຍູ້ ແລະ ແກ້ໄຂບັນຫາທີ່ອາດຈະເກີດຂຶ້ນໃໝ່ຢ່າງທັນທ່ວງທີ, ແນໃສ່ຮັກສາຈັງຫວະການດຳເນີນງານຂອງໂຄງການ ແລະ ເພີ່ມທະວີການຮ່ວມມືໃຫ້ເກີດຜົນປະໂຫຍດສູງສຸດຕໍ່ເສດຖະກິດ ແລະ ສັງຄົມອີກດ້ວຍ.